ະບາຍດີທຸກຄົນ ເຫັນຫຍັງຢູ່ທາງຫຼັງບໍ່? ເຫັນຫຍັງທາງຫຼັງປ້າຄູບໍ່? ອັນນີ້ແມ່ນຍອດໝາກມ່ວງ ໃບໝາກມ່ວງອ່ອນເນາະທຸກຄົນ. ແມ່ນໃຜເຄີຍກິນຊຸບໃບໝາກມ່ວງແດ່ເນາະ? ອາທິດຫັ້ນນະເຄີຍກິນຢູ່ຊຸບໃບໝາກມ່ວງ ແຕ່ວ່າມັນເປັນໃບໝາກມ່ວງຂອງໝາກມ່ວງ ເຮົາກິນສົ້ມໝາກມ່ວງກະສໍຫັ້ນນະ ທີ່ມັນສົ້ມໆຫັ້ນນະ ມັນເປັນຕົ້ນສູງໆເນາະ. ແຕ່ອັນນີ້ມັນເປັນໝາກມ່ວງອັນງາຊ້າງ ໝາກມ່ວງຂຽວສະເຫວີຍ ແລະຍັງບໍ່ເຄີຍກິນ ແລະບໍ່ຮູ້ວ່າມັນກິນໄດ້ບໍ່ ມັນຊິແບບ ມັນຊິເບື່ອບໍ່ ມັນຊິຂົມບໍ່ຫັ້ນນະ. ເພາະວ່າໃບໝາກມ່ວງກະສໍນະ ມັນກິນໄດ້ນະ ມັນຂົມຢູ່ ແຕ່ວ່າເຮົາໄປຕົ້ມໄປຫຍັງຫັ້ນນະ ຊຸບກິນຫັ້ນນະ ແຊບໆ. ແລະເບິ່ງນີ້ທາງຫຼັງ ຍອດອ່ອນໃບອ່ອນມັນຫຼາຍໆ ຄັນວ່າກິນໄດ້ຫັ້ນນະ ຊິເອົາໄປອັນຕົ້ມແລ້ວກໍຊຸບກິນເນາະ ຊຸບໃສ່ຜັກຫອມ ໃສ່ໝາກງາຫຍັງທຳມະດານີ້ນະ ແຊບໆ. ໃຜທີ່ມີອັນຕົ້ນໝາກມ່ວງກະສໍ ແລ້ວມີຍອດມີໃບມັນປົ່ງອອກຫຼາຍໆຈັ່ງຊີ້ນະທຸກຄົນ ເດັດເອົາໄປຕົ້ມ ຕົ້ມແລ້ວກໍປັ່ນນ້ຳອອກ ແລ້ວກໍຊຸບກິນ ໃສ່ເກືອແປ້ງນົວ ໝາກເຜັດ ໃສ່ໝາກງາ ໃສ່ຜັກຫອມ ສ່ຳນີ້ກໍແຊບ. ບໍ່ໃສ່ໝາກງາກໍໄດ້ເນາະ ເກືອແປ້ງນົວ ແລ້ວກໍໝາກເຜັດ ແລ້ວກໍຜັກຫອມ ຫຼືວ່າໃສ່ແຕ່ເກືອແປ້ງນົວກໍແຊບ. ໃຜຍັງບໍ່ເຄີຍຊີມນະ ລອງເບິ່ງເດີທຸກຄົນ ແລະຄອມເມັນມາແດ່ວ່າ ມັນກິນໄດ້ບໍ່ ອັນໃບໝາກມ່ວງອັນນີ້ຫັ້ນນະ. ມັນບໍ່ແມ່ນໝາກມ່ວງສໍເນາະ ນີ້ຢູ່ພຸ້ນກໍມີ ອັນນັ້ນໝາກມ່ວງໄຂ່ ອັນນີ້ເປັນໝາກມ່ວງງາຊ້າງ ໝາກມ່ວງຂຽວສະເຫວີຍເດ້. ມັນຈະມີໃບຫຼາຍໆ ພໍດີຕົ້ມ ພໍດີຊຸບກິນຫັ້ນນະ ແຕ່ວ່າຍັງບໍ່ເຄີຍກິນ ກໍເລີຍວ່າຢ້ານມັນຊິເບື່ອເນາະ. ໃຜເຄີຍກິນແນະນຳແດ່ວ່າກິນໄດ້ບໍ່?